ໂອ້ ຝົນ ຝົນອີກ. ແມ່ນ ກິນເຂົ້າບໍ່ ຝົນ ແມ່ນແນວແລ້ວອັນນັ້ນ ກິນເຂົ້າພັດຝົນ. ໄປເວົ້າກັບຝຣັ່ງ ຝຣັ່ງເຂົ້າໃຈບໍ່ ແຈ້ງເອີຍ. ກິນນ້ຳເດ້ ກິນນ້ຳເດ້ ກິນນ້ຳເດ້. ພາສາຝຣັ່ງເອີ້ນກິນນ້ຳ ດີວອດ ດີວອດ. ອ້າວ ພີ່ນ້ອງ ເປີດຄລິບເປີດພາບອີກມື້ນີ້ເນາະ ກະຢູ່ບ້ານອາດອນ ເມືອງເຊໂປນ ແຂວງສະຫວັນນະເຂດ ພີ່ນ້ອງເນາະ. ມື້ນີ້ກະມານ້ອງເພັດ ພີ່ນ້ອງເນາະ ບ້ານອາດອນ ວ່າເປັນຈັ່ງໃດເນາະ. ດຽວນີ້ທາງອ້າຍເພິ່ນກະໄຄແດ່ແລ້ວບໍ່ເນາະ ກະຕາມເບິ່ງກະບໍ່ຄືດອກ ຊິໄຄເນາະ ກະຄືເກົ່າຫັ້ນແຫຼະ ເພາະວ່າເຮົາບໍ່ໄດ້ປົວຫຍັງເນາະ. ຄັນວ່າມີເງິນມີຄຳປົວຢູ່ ບ່າວບຸນຄົງກະຊິຖາມເບິ່ງທາງບ່າວຕຽງກ່ອນພີ່ນ້ອງ ວ່າຕອນນັ້ນຄືວ່າເຫັນຢູ່ເຂດໜຶ່ງນີ້ແຫຼະ ເພິ່ນພາໄປ ທາງອ້າຍ ພີ່ຊາຍທາງນ້ອງຜູ້ໜຶ່ງນີ້ແຫຼະ ເພິ່ນກະດີເນາະ ເພາະວ່າລາວກະເປັນແບບນີ້ແຫຼະ ຄືກັນກັບທາງແຈ້ງນີ້ແຫຼະເນາະ ທາງພີ່ຊາຍຂອງນ້ອງເພັດນີ້ແຫຼະເນາະ ຄືກັນຫັ້ນແຫຼະ ແຕ່ເພິ່ນກະປົວໄດ້ວ່າຈົນດີເທົ່າປານນີ້ເນາະ. ເອົ້າ ກ່ອນອື່ນກາບທັກທາຍສະບາຍດີເດີ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ FC ໝົດສູ່ຜູ້ສູ່ຄົນເນາະ ບໍ່ວ່າຊິຢູ່ໃນ ແລະ ກະຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວບຸນຄົງ ທຳມາຫາກິນຄືເກົ່າຄືເດີມພີ່ນ້ອງເນາະ. ໂອ້ ທາງນ້ອງເພິ່ນກະເຮັດຫຍັງເດ້ເນາະ ແປກປອກແປກໆຢູ່ຫັ້ນ ຄືຊິແມ່ນອະນາໄມໜ້າບ້ານເນາະ. ມື້ນີ້ກະຈັກທີມງານກະຈັກຄົນເພິ່ນເຂົ້າມາມື້ນີ້ເນາະ. ໄປເບິ່ງເພິ່ນຖາງປ່າກ່ອນເນາະ. ໄປ ມື້ນີ້ກະມາທາງນ້ອງດາວເພິ່ນພາຈັບກ້ອງໃຫ້ເນາະ ເປັນມືກ້ອງໃຫ້ໄດ້ມື້ນີ້ພີ່ນ້ອງ. ທາງນ້ອງດາວເພິ່ນກະເປັນມືກ້ອງໃຫ້ມື້ນີ້ເນາະ. ສະບາຍດີເດີເພັດເດີ. ໂດຍ ສະບາຍດີ. ດຽວ ຈັກຄົນມາມື້ນີ້? ຫຼາຍຄົນ. ຫຼາຍບໍ່? ໂດຍ ຈຳໄດ້ບໍ່? ຈະໃຜແດ່ມາ? ບ່າວບຸນ ບ່າວສຽງ. ບ່າວບຸນ ບ່າວສຽງ. ໂດຍ. ໂດຍ. ບ່າວໄລ ແລ້ວກະ ໂດຍ. ບ່າວຕູນ. ເປັນແນວໃດອ້າຍເຈົ້າ? ຄືເກົ່າ. ຄືເກົ່າ. ໂດຍ. ອັນນີ້ຕອນໂຕເຈົ້າຖາງນີ້ກະແມ່ນດິນເຈົ້າບໍ່? ໂດຍ. ອໍ ໂດຍ. ດິນນ້ອງເອງ. ໂດຍ. ຮອດເຮືອນນ້ອງ. ຮອດຕອນນັ້ນ ດິນ ໂດຍ ທາງນັ້ນລະ ເທິງນັ້ນກະດິນນ້ອງ. ໂອ້ ໂດຍ. ໂອ້ ຄັນມີເງິນມີຄຳມື້ໜ້ານີ້ກະດຸດໂຕນີ້ຖົມມາພີ້ ແລ້ວກະຄັກຢູ່ເນາະ ດິນນີ້ເນາະ. ສະຫວ່າງສະຫວາຍຢູ່ພີ່ນ້ອງເນາະ. ຄ່າໃດ ຄ່າເຮືອນຕອນນັ້ນບໍ່ ດິນເຈົ້າ? ບໍ່ ຂຶ້ນເທິງເລີຍ. ຂຶ້ນເທິງພຸ້ນພຸ້ນເລີຍ. ເອີ ໂດຍ. ເຮັດສວນເລີຍຢູ່ພຸ້ນ. ໂອ້ ສວນມັນຕົ້ນເນາະ. ໂດຍ ໂດຍ. ດິນເຈົ້າໝົດຮອດພຸ້ນເນາະ. ໂຕນັ້ນ ໂຕດິນລາວ. ໂຕຄ່າໃດ ຄ່າໂຕແປນໆນີ້? ນີ້ຝັ່ງນີ້ນີ້ນະ ແຕ່ວ່າບ່ອນປ່ານັ້ນດິນເຂົາ. ໂດຍ ໂດຍ. ເທິງຫັ້ນຈະມີສວນມັນຕົ້ນຂອງນ້ອງ. ໂດຍ. ກິນເຂົ້າກິນນ້ຳແລ້ວ ເປັນແນວໃດ? ອ້າຍຫັ້ນກິນເຂົ້າກິນນ້ຳແລ້ວ ອ້າຍເຈົ້າ? ກິນນ້ຳຫວານ. ກິນນ້ຳຫວານ. ໂດຍ. ກິນນ້ຳຫວານ ໃຜຊື້ໃຫ້? ບ່າວສຽງ ບ່າວບຸນ. ໂດຍ ໂດຍ. ບ່າວໄລ. ໂດຍ. ໂອ້ ຫຼາຍ ແຕ່ວ່າຫຼາຍເນາະ ມື້ນີ້ເນາະ ເຂົ້າມາ. ໂດຍ. ຫຼາຍຄົນຢູ່ພີ່ນ້ອງ. ແຕ່ເກົ່ານີ້ກະເຮືອນແຫຼະຢູ່ນີ້ເນາະ. ໂດຍ. ເຮືອນນ້ອງນີ້ ເຮືອນ ອ້າຍຍັງບໍ່ໄດ້ເຮັດຄລິບດອກຕອນນັ້ນເນາະ. ໂດຍ ແມ່ນແຫຼະ ເຮົາກໍບໍ່ໄດ້ເຮັດຄລິບພີ່ນ້ອງ ຕອນນັ້ນຍັງໄປຫາຮັບຈ້າງ ຮັບຈ້າງຈີນ ຮັບຈ້າງຈີນນີ້ແຫຼະພີ່ນ້ອງ. ບໍ່ໄດ້ຢູ່ເຮືອນ ຫຼັງຈາກທີ່ອອກວຽກແຕ່ຈີນ ເຮົາກໍໄປເຂົ້າເກັບກູ້ລະເບີດ ແລ້ວກໍອອກແຕ່ເກັບກູ້ລະເບີດ ເຮົາກໍເຮັດຢູທູບນີ້ແຫຼະ. ຫຼາຍເດ້. ໂດຍ ເນາະ ກໍບໍ່ໄດ້ຢູ່ເຮືອນ. ຕອນນັ້ນເດ້ ໄມ້ຊິເຈົ້າບໍ່ແມ່ນບໍ່? ບໍ່ ຄາໄມ້ຫັ້ນຮອດຫຼັກໄຟຟ້າ. ໂອ້ ຄາຫຼັກໂຕນີ້ເນາະ. ໂດຍ. ໂດຍ ໂດຍ ໂດຍ. ງາມເນາະ. ໂອ້ ເຮົາມາຕະຫຼອດເຮືອນເຈົ້າ ບໍ່ໄດ້ເຫັນໄດ້ເສົາເຮືອນເສົາຫຍັງ. ໂອ້ ຫາກະໄດ້ນີ້ເຫັນ ສັງເກດນີ້ ເສົາເຮົາເອງ. ເອີ ເຈົ້າຊື້ແຕ່ດົນແລ້ວ? ແຕ່ເດືອນ 4. ໂດຍ ຊື້ແຕ່ ຈັກຕົ້ນທັງໝົດເຈົ້າ? ຫົກ. ຫົກຕົ້ນເນາະ. ໂດຍ. ໂດຍ. ຫົກຕົ້ນ. ໂດຍ. ຢາກເຮັດ. ແມ່ເຈົ້າໄປໃສ? ແມ່ໄປສວນບໍ? ອໍ. ນ້ອງນອນພັກຜ່ອນຊີ້. ໂດຍ ເອົາ ພໍດີແຫຼະ ນ້າບ່າວກໍຊື້ໂຕອັນນັ້ນ ໂຕເຈົ້າເວົ້າວ່າຫຍັງອ້າຍເຈົ້າມັກ? ຂະໜົມຕີນໄກ່. ແມ່ນແຫຼະເນາະ. ເອົາປີກ ເນາະ ປີກໄກ່ກໍຄືກັນຫັ້ນລະເນາະ. ປີກໄກ່ບໍ່ມີ. ນີ້ເດ້ ສີ່ອັນ. ມື້ນັ້ນເລາະຊື້ໝົດມື້ ຮອດບ້ານດົງ. ຮອດບ້ານດົງພຸ້ນຊື້ ຈັ່ງມີ. ເອີ ໃຫ້ເພິ່ນກິນຊະເນາະ ວ່າເພິ່ນມັກກິນ. ໄປເອົາໄປໃຫ້ລາວຂະໜົມ. ໂດຍ ໄປໃຫ້ເພິ່ນ ໄປພຸ້ນລະເນາະ. ເອົາ ນີ້ ເຊົ້າທີ່ນ້ອງເພັດນີ້ແຫຼະເນາະ ເພິ່ນຊື້ມາ. ໄດ້ໄປໄດ້. ສະຫວັດດີຄັບ. ໄດ້ແກ້ວຢູ່ທີ່ອັນນະ. ຂອບໃຈເຍົານະ. ຂອບໃຈ. ຂະໜົມຕີນໄກ່ແລ້ວນີ້. ມັກບໍ່? ມັກກິນບໍ່? ເອີ. ໂດຍ ໃຜວ່າຊິເອີ. ໂດຍວ່າ. ເອົາ ຄືໃສ່ໂສ້ລາວບໍ່? ລາວໃສ່ເອງ. ບໍ່? ໃສ່ເຮັດຫຍັງໂສ້? ຄືວ່າຢູ່ຄອກແລ້ວກໍຍັງໃສ່ໂສ້ໃຫ້ລາວ. ລາວໃສ່ເອງ. ປົດກໍໄດ້ ໃສ່ເອງ. ໃສ່ເຮັດຫຍັງ? ປົດແລ້ວກໍໄດ້. ຈັກນຳລາວ ນ້ອງບໍ່ຢາກໃຫ້ລາວໃສ່. ໂດຍ ເພາະວ່າຢູ່ຫັ້ນແຫຼະ. ມື້ນັ້ນໄດ້ມ່ວນ 10 ປາຍຫໍນີ້ແຫຼະ ລາວກິນຂະໜົມ ໂຕນີ້ຫັ້ນໃດ. ໂດຍ. ໂອ້ ໂດຍ ຄິດຫຼາຍກໍບໍ່ດີ ຢ່າ. ແຊບບໍ່? ຢາກກິນເຂົ້າບໍ່? ຮະ? ກິນ ກິນ. ກິນເຂົ້າ. ຄືບໍ່ເອົາເຂົ້າໃຫ້ລາວ ໝົດແລ້ວ. ມັນກໍກິນ. ໂດຍ. ມັນກໍກິນເຂົ້າ. ໂດຍ. ເປັນຈັ່ງໃດ ລາວນອນກາງຄືນ ລາວກາງຢູ່ບໍ່ມຸ້ງ? ເຈົ້າເຫັນ ກາງ ກາງເອງ. ອໍ ກາງຢູ່ເນາະມຸ້ງເນາະ. ບາງມື້ລາວກໍກາງ ແຈ້ງ ບາງມື້ລາວກໍ ແຈ້ງ ໄມ່ກາງຕິມຸ້ງເບະ. ຮະ? ມີແຕ່ເອີ ເອີ ຊື່ໆ. ຈື່ບໍ່ເຮົາບໍ່? ຈື່ແລ້ວ. ໃຜຊະ? ໃຜ? ໃຜຂ້ອຍນີ້? ຮະ? ຈື່ບໍ່ເຮົານີ້? ຈື່ບໍ່ນ້າບ່າວນີ້? ຮະ? ຈື່ບໍ່ນ້າບ່າວ? ຕອນນັ້ນເພິ່ນກໍຢອກຕະຫຼອດແຫຼະ ບ່າວບຸນຄົງນີ້ນະ ນະ ມາເຮືອນເພິ່ນ ເພິ່ນວ່າ ໂອ້ ບ່າວບຸນຄົງ ຈົ່ງຈະເລີນ ເວົ້າຕະຫຼອດແຫຼະ ເພິ່ນມາຍາມໃດກະ ໂອ້ ບຸນຄົງ ຈົ່ງຈະເລີນ. ແຕ່ວ່າຕອນນີ້ກໍມິດແລ້ວ ມາເຫັນກະ ຕອນນັ້ນກະເຫັນຕອນລາວເຈັບ ຕອນນັ້ນລາວກະຍິ້ມຢູ່ ເຫັນຢູ່ລາວຍິ້ມ ຄັນຖາມ ຍິ້ມ. ເອີ ຄ້ານຊິເວົ້າດຽວນີ້. ແມ່ນ ດຽວນີ້ເພິ່ນບໍ່ໄດ້ເວົ້າເລີຍເນາະ ມີແຕ່ເວົ້າ ອືໆ ຊື່ໆ. ບໍ່ ສຽງມື້ກີ້ນີ້ລາວເວົ້ານຳ. ອໍ. ລາວເວົ້າພາສາລາວ ບໍ່ໄດ້ເວົ້າ ພາສາລາວ. ບ່າວລາວຢາກເວົ້າກັບລາວ ລາວບໍ່ເວົ້າ. ບາງເທື່ອລາວກໍແບບວ່າເວົ້າພາສາ ຈັກແມ່ນຫຍັງ ພາສາອັງກິດກໍມີເນາະ. ອັງກິດກໍມີ ຫວຽດ ຫວຽດກໍມີ ຈີນກໍມີ. ແຕ່ວ່າອັງກິດແທ້ເຮົາກໍບໍ່ຮູ້ຄືກັນພາສາ ແຕ່ວ່າລາວກໍຈະ ບໍ່ ພາສາຝຣັ່ງເອີ້ນກິນເຂົ້າແນວໃດ? ໂອ້ຍເນາະ ເປັນຕາຢາກຫົວເພິ່ນນີ້ ຢາກຫົວແດ່ ກໍຈັກວ່າແນວໃດພີ່ນ້ອງເນາະ. ອີ່ຕົ້ນແດ່ເພິ່ນກໍຫົວແດ່ ເພິ່ນເວົ້າໄປທຸກທີບແລ້ວ. ຫວຽດເດ້ຊະ ຫວຽດເອີ້ນກິນເຂົ້າແນວໃດ? ຫື? ຫວຽດ ພາສາຫວຽດ. ຮະ? ເບີມາ. ອ້າວ ເບີມາອີກ. ອ້າວ ເວົ້າພາສາກະມຸກໍແປກ. ເບີມາກະພາສາກະມຸແຫຼະເວີຍ. ສັນນ້າສາວ ແມ່ນລະວະ ນີ້. ກິນນ້ຳເດ້ຊະ. ກິນນ້ຳ. ຫຼິ້ນຊິນ. ອ້າວ ຫຼິ້ນຊິນອີກບາດນີ້ ແລ້ວໄປທາງໃໝ່ເລີຍເນາະ. ເອົາເນາະ ໄດ້ກະ ສະຕິລາວກໍບໍ່ໄດ້ຄືເກົ່າເນາະ. ໂດຍ. ເພາະວ່າເພິ່ນກະບາງເທື່ອກໍເວົ້າໄປເລື້ອຍເປື່ອຍພີ່ນ້ອງເນາະ. ບາງເທື່ອມັນບໍ່ຄືເກົ່າ ເວົ້າຜູ້ດຽວ. ແຕ່ເກົ່າຕ່າງ ແຕ່ເກົ່າລາວກໍເຮັດວຽກດຸພີ່ນ້ອງ ນອນຢູ່ປ່າພຸ້ນແຫຼະ ນອນຢູ່ພູເນາະ. ໂດຍ. ຢູ່ໄປຫາລ້ຽງແບ້ຢູ່ພູພຸ້ນ ແຕ່ວ່າມັນເປັນແບບນີ້ກໍເປັນແນວໃດ ພໍ່ຫຼານໂທຫາຢູ່ບໍ່? ແບບວ່າ ໂທ ພໍ່ບໍ່ສະບາຍ. ລາວບໍ່ສະບາຍ. ໂດຍ. ລາວເຈັບຫົວ. ເຈັບຫົວ. ຕຳຫຼວດຂໍເງິນ ນ້ອງເອົາໃຫ້ແສນໜຶ່ງ. ໂດຍ. ຂໍເງິນໃຫ້ລາວຫັ້ນ. ໂດຍ. ຊິປົວລາວ. ໂດຍ. 200,000 ນະ. ໂດຍ. ເງິນບ່າວຊຽງເອົາໃຫ້ ເອົາໃຫ້ພໍ່ແລ້ວ. ໂດຍ. ເບິ່ງເອົາ ເລຍຮອດຊ່ອງ. ໂອ້ ມັກເນາະ. ໂອ້ ມື້ນັ້ນວ່າຢາກກິນຂະໜົມ ແຊບບໍ່? ໄຂ່ນະ ແຕ່ວ່າແລ້ວລາວຮ້າຍຂ້ອຍ. ໂອ້ ລາວມັກກິນນີ້ເນາະ. ເບິ່ງພີ່ນ້ອງ ຂະໜົມນີ້ ເລຍຮອດມື. ລາວເອົາເຮືອນຫວຽດນັ້ນ. ຄືຊິແຊບແຮງແຫຼະ ເພິ່ນມັກເນາະ. ໂອ້ ເພິ່ນມັກຂະໜົມແບບນີ້ພີ່ນ້ອງ. ຫຼາຍຢູ່ ຂະໜົມບ່າວຊຽງເອົາໃຫ້ລາວເມື່ອກີ້ນີ້. ຂະໜົມຫຍັງ? ຂະໜົມຕົວນີ້ບໍ່? ຂະໜົມລາວກິນ. ລາວຈົນອີ່ມ. ເນາະ. ນ້າສາວຊິໄປໃສ? ວ່າຊິໄປເກັບຜັກ. ໄປຫາເກັບຜັກຫັກໜໍ່ເລີຍ ເຮົາກໍໄດ້ເນາະ. ພໍດີມາພີ້ເລີຍ ເຫັນເຈົ້າທາງປ່າຈຳແຕັກໆຢູ່. ໃຜ ນ້ອງເພັດບໍ່? ເບິ່ງຊິຖາມເພິ່ນກ່ອນເນາະ ແລ້ວກໍຊິສົ່ງຕົວນີ້ແຫຼະ ໂຕວ່າອ້າຍເຈົ້າມັກກິນຫັ້ນແຫຼະ. ໂດຍ. ສົ່ງໃຫ້ເພິ່ນກິນ ກໍມັກອີ່ຫຼີເນາະ. ວ່າຈົນເລຍມືກິນ. ມື້ນັ້ນ 10 ຊອງກໍຍັງໝົດ ລາວກິນ ເຮົາ ເພາະວ່າກິນຫຼາຍມັນອັນຕະລາຍ ແຕ່ລາວ ແຊບບໍ່? ຍົກມື ຍົກມື ແຊບບໍ່? ເວີ ຢ້ຽມ ຍົກໂປ້ເລີຍເດ້ພີ່ນ້ອງ ຍົກໂປ້ແຊບ. ບໍ່ຄ່ອຍໄດ້ເວົ້າລາວ. ບໍ່ໄດ້ເວົ້າເລີຍເນາະ ມີແຕ່ວ່າ ອືໆ ຊື່ໆ. ບັດມື້ລາວຢາກເວົ້າກໍເວົ້າເນາະ. ເມື່ອລາວຢາກເວົ້າ ລາວເວົ້າຜູ້ດຽວ. ເຮົາເວົ້ານຳລາວບໍ່ໄດ້ຕອບ ບໍ່ໄດ້ຫຍັງ ມີແຕ່ເວົ້າຂອງລາວຫັ້ນແຫຼະ. ໂດຍ. ຈັກຫຍັງຫຍັງ. ກໍເຫັນມື້ນັ້ນຢູ່ພີ່ນ້ອງ ເພາະວ່າເພິ່ນປ່ອຍ ແບບວ່າແຕ່ເກົ່າເພິ່ນຍ່າງຊື່ໆແບບອັນນັ້ນ ແຕ່ວ່າດຽວນີ້ເພິ່ນເລາະ ເຫັນຫຍັງກໍກິນ ເຫັນຫຍັງກໍກິນ. ໂອ້ ຕອນນັ້ນເຮົາໄປທາງກັບເມຍນ້ອງດາວເນາະ ໄປຕອນນັ້ນເຫັນເພິ່ນເກັບຈັກກິນອີ່ຫຍັງ ກໍເລີຍວ່າເພິ່ນກໍເຮັດຄອກໄວ້ ຢ້ານແບບຄອກລົດເນາະ. ໂດຍ. ຄອກລົດ ຢ້ານລົດຕຳ ຄືຕອນນັ້ນລົດຕຳກາງຄືນ ລົດເມຫວຽດນີ້ຕຳ ຈົນປິວລາວ ບາດໝົດຫຼັງ. ແຕ່ວ່າລາວກໍບໍ່ເປັນຫຍັງເນາະ. ບໍ່. ນັ້ນເນາະ ເທວະດາຄຸ້ມຄອງຄືກັນລາວກໍໄດ້. ຄັນຄົນທຳມະດາລະຕຳຊ່ຳນັ້ນກໍ ໂອ້ ມັນໜັກ ບໍ່ເຫຼືອ ຈົນປິວ. ແຮງເດ້ເນາະ. ແຮງ. ກາງຄືນລົດຕຳພີ່ນ້ອງ. ເຊົ້າ ເມຍອ້າຍເບືອບໄດ້ຍິນ ໄດ້ຍິນລົດຕຳມັນ. ໂດຍ. ຄິດວ່າລົດຕຳແບ້. ອໍ. ບັດເຊົ້າແລ້ວມັນເວົ້າວ່າ ແມ່ ຂ້ອຍລົດຕຳ ມັນເວົ້າແນວນີ້. ອໍ. ມັນບອກຢູ່. ໂດຍ. ມັນເຈັບ ມັນບອກ. ໂດຍ. ເພິ່ນກໍກິນນ້ຳສະອາດອີກບັດນີ້ເນາະ. ນ້ຳສະອາດ. ໂດຍ. ບາງທີນ້ອງກໍຊື້ໃຫ້ເພິ່ນ. ໂດຍ. ເວລາເພິ່ນຖ່າຍມີຫຍັງກໍຖ່າຍຢູ່ນີ້ບໍ່? ລຳດັບຖ່າຍໜັກ ໃສ່ຖົງດຳ. ອໍ. ຖ່າຍເບົາ ຖ່າຍເບົາ. ຄວາມມັກກິນນີ້ ມາພີ້ຈ້ະ. ສະບາຍດີຈ້ະ. ສະບາຍດີກັນອັນນີ້. ຈື່ບໍ່ນີ້? ໃຜນີ້? ໃຜມານຳເຮົານີ້? ໃຜ? ເລ່ນ. ເລ່ນ. ປ່ຽນຊື່ໃໝ່ແລ້ວ. ປ່ຽນຊື່ໃໝ່ເລີຍພີ່ນ້ອງ. ຊື່ເລ່ນອີກເນາະ. ມາໄຂ່ນຳບ້ານເຈົ້າຕະຫຼອດໄປ. ບໍ່ວ່າເຈົ້າບໍ່ຮູ້ອີກ. ລາວໄຫ້ນຳວານຕະຫຼອດເຈົ້າ ຕອນນັ້ນເຈົ້າມາເຮືອນເຮົາກໍໄຫ້. ບໍ່ຈື່ອີກ. ຊື່ເລ່ນເພິ່ນວ່າ ເພິ່ນຕັ້ງໃໝ່ອີກຊື່ເນາະ. ເພິ່ນຕັ້ງຂອງເພິ່ນເລີຍ. ໂດຍ. ຢາກຫົວແດ່ວ່າຂ້ອຍ. ໂດຍ. ຢາກ ກະສົງສານ ມີແຕ່ສູ້ໆຕໍ່ໄປນີ້ແຫຼະເພັດ. ໂດຍ. ຕ້ອງຄິດຫຍັງຫຼາຍ ເພາະວ່າລາວກະຄິດກະເຮົາກະເຈັບຫົວນີ້ແຫຼະເນາະ ກະ ໂດຍ ຄືວ່າສູ້ໆນີ້ແຫຼະ. ຄົນເຮົາແບບວ່າເກີດເລືອກບໍ່ໄດ້ ມັນກໍຕ້ອງ ຈັກຊິວ່າຈັ່ງໃດເນາະ ກໍມີແຕ່ເຮົາກະເຂັ້ມແຂງສູ້ຕໍ່ໄປເນາະ. ຢ່າຄິດແບບວ່າ ຄິດແຕ່ຫາລາວກໍບໍ່ໄດ້ອີກເນາະ. ເປັນຈັ່ງໃດຄືນນີ້ນອນຫຼັບຢູ່ບໍ່? ບໍ່ ເບິ່ງລາວ. ເບິ່ງລາວຕະຫຼອດ? ໂດຍ. ອໍ ຫຍັງຄືອັນນະ? ລາວກາງຄືນລາວບໍ່ໄດ້ນອນ. ລາວບໍ່ໄດ້ນອນບໍ່? ໂດຍ. ອໍ. ລາວຢືນຕະຫຼອດ ນ້ອງຢ້ານລາວຜູກຄໍຕາຍເນາະ. ອໍ ໂດຍ ແລ້ວກະຝົນຕົກໄດ໋ຄືນນີ້ເນາະ. ບໍ່ປຽກບໍ່ລະ ຝົນຕົກ? ຝົນ ບໍ່ລົມເນາະ ຝົນຕົກຊື່ໆເນາະ. ເມື່ອກີ້ນີ້ກໍຝົນຕົກ ແຕ່ມາແຕ່ພຸ້ນ ມັນມີສັງກະສີຢູ່. ຄັນມາແຕ່ນີ້ກໍປຽກໝົດ ປຽກເນາະ ເພາະວ່າລົມເດ້. ໂດຍ ຄັນມີໃຜບັດນີ້ກໍໂກບໄປສະບາຍ ເວລາຝົນຕົກນີ້ເນາະ. ໂດຍ. ໂດຍ ໂດຍ. ບັດນີ້ກະນ້າບ່າວກະຊິກັບກ່ອນເດີ ອັນນີ້ເດີ. ໂດຍ ໂດຍ ເອົາ ສູ້ໆ ໂດຍ ເນາະ ພີ່ນ້ອງ ເນາະ ພີ່ນ້ອງ ກະສຳລັບຄລິບນີ້ ບ່າວຄຳກະຊິຂໍຈົບຄລິບເນາະ ປິດຄລິບໄວ້ພຽງສ່ຳນີ້ກ່ອນ ພໍ່ແມ່ພີ່ນ້ອງ FC ໝົດສູ່ຜູ້ສູ່ຄົນທີ່ຕາມຮັບຊົມເນາະ. ຄລິບນີ້ໄປແລ້ວເດີ ສະບາຍດີ. ສະບາຍດີ.